ທີ່ວ່າໄດ້ໄປໂພສໄປລົງຊັ້ນ ກໍຂໍໃຫ້ມາແຈ້ງ ໃຫ້ຂໍມາແກ້ຂ່າວເດີ ເພາະວ່າມັນສ້າງຄວາມເສຍຫາຍໃຫ້ບ້ານເມືອງເຮົາ. ເມືອງເຮົາມັນເປັນສ້າງບຸນບັ້ງໄຟຫັ້ນນະ ແລ້ວເພິ່ນມາໂພສແບບນີ້ມັນກໍບໍ່ດີຫັ້ນນະ. ກໍຂໍໃຫ້ມາແຈ້ງຂ່າວນຳເພິ່ນ ມາແກ້ຂ່າວໃຫ້ພວກເຮົາແດ່ ເພາະວ່າຄອບຄົວພວກຂ້ອຍກໍບໍ່ດີໃຈຫັ້ນນະ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ໃນ EP ນີ້ເຮົາຈະມາເວົ້າເຖິງດຣາມາງານບຸນບັ້ງໄຟຢູ່ທີ່ເມືອງເຟືອງເນາະ, ເຊິ່ງວ່າກຳລັງມາແຮງຢູ່ໃນສື່ສັງຄົມອອນລາຍຂອງລາວໃນປັດຈຸບັນ. ແລະ ງານບຸນບັ້ງໄຟຢູ່ໃນເມືອງເຟືອງປີນີ້ກໍຖືວ່າເປັນງານທີ່ຍິ່ງໃຫຍ່ອະລັງການ, ເຮັດໃຫ້ມີນັກທ່ອງທ່ຽວໄປທ່ຽວຊົມ ຢ່າວ່າຫຼາຍໝື່ນຄົນທ່ານຜູ້ຊົມ, ຫຼາຍໝື່ນຄົນ ແລະ ງານກໍຍິ່ງໃຫຍ່ອະລັງການ, ເຮັດໃຫ້ຄຶກຄື້ນກວ່າແຕ່ລະປີກໍວ່າໄດ້. ເຊິ່ງວ່າງານນີ້ເນາະ ກໍເກີດມີປະເດັນດຣາມາຕາມມາຄືກັນ. ເຊິ່ງວ່າງານບຸນບັ້ງໄຟຢູ່ທີ່ເມືອງເຟືອງປີນີ້ຈັດຂຶ້ນໃນວັນທີ 28 ຫາ 29 ເດືອນ 6 2025. ບັນຍາກາດກໍຖືວ່າຄຶກຄື້ນຫຼາຍກວ່າແຕ່ລະປີ ຢ່າງທີ່ເຮົາໄດ້ກ່າວໄປ ແລະ ຫຼາຍທ່ານກໍໜ້າຈະເຫັນເນາະ ຄວາມຍິ່ງໃຫຍ່ຂອງບຸນປະເພນີ ເຊິ່ງວ່າມີຄົນຫຼາຍໝື່ນຄົນທີ່ວ່າເຂົ້າໄປຮ່ວມງານ 2 ວັນຕິດຕໍ່ກັນ 28 ກັບ 29. ແຕ່ເຖິງງານບຸນຈະຈົບລົງແລ້ວເນາະ ແຕ່ວ່າດຣາມາຍັງສືບຕໍ່ໄປອີກໃນປັດຈຸບັນນີ້ ກໍຖືວ່າຍັງມີດຣາມາເລື້ອຍໆ ແລະ ກໍມີຄົນຈຳນວນໜຶ່ງເນາະ ທີ່ໂພສໃນສື່ສັງຄົມອອນລາຍກ່ຽວກັບຄວາມເສຍຫາຍຈາກການຈັດງານບຸນບັ້ງໄຟທີ່ເມືອງເຟືອງ. ເຊິ່ງວ່າງານບຸນບັ້ງໄຟທີ່ເມືອງເຟືອງນີ້ໃຊ້ພື້ນທີ່ເປັນຈຳນວນຫຼວງຫຼາຍ ເພື່ອຮັບນັກທ່ອງທ່ຽວທັງພາຍໃນ ແລະ ກໍຕ່າງປະເທດ, ເຊິ່ງລວມເຖິງພື້ນທີ່ການເຮັດໄຮ່ ແລະ ເຮັດນາຂອງຊາວບ້ານບໍລິເວນນັ້ນ ແລະ ມັນກໍໄດ້ສ້າງຄວາມເສຍຫາຍເນາະ, ສ້າງຄວາມເສຍຫາຍກັບຄົນທີ່ເຂົ້າໄປທ່ຽວ ຫຼືວ່າຄົນທີ່ເອົາລົດໃຫຍ່ໄປຫັ້ນນະ, ໄປຢຽບເຂົ້າເຂົາ, ໄປຢຽບນາເຂົາຊີ້ນະເນາະ, ມັນເກີດຄວາມເສຍຫາຍໃຫ້ກັບຊາວບ້ານ, ລວມທັງບ່ອນຈອດລົດໃຫຍ່ເນາະ ກໍໄດ້ຮັບຄວາມເສຍຫາຍເຊັ່ນກັນ. ແລະ ຄົນທີ່ໂພສສ່ວນໃຫຍ່ເນາະ ບໍ່ແມ່ນເຈົ້າຂອງໄຮ່ ແຕ່ວ່າເປັນຄົນໄປທ່ຽວ, ໄປທ່ຽວແບບງານບຸນບັ້ງໄຟຊີ້ນະ ແລະ ເຫັນສິ່ງທີ່ແປກໃໝ່ ກໍເລີຍແບບຖ່າຍມາໂພສໂດຍທີ່ຍັງບໍ່ຮູ້ຕົ້ນປາຍສາເຫດ ວ່າຈັ່ງຊີ້ຊະ. ເຊິ່ງພາບເຫດການທີ່ວ່າມີການໂພສລົງໃນສື່ໂຊຊຽວ ກໍຄືວ່າເປັນພາບຄວາມເສຍຫາຍຈາກການຢຽບຕົ້ນເຂົ້າຂອງຊາວບ້ານເນາະ ແລ້ວນຳພາບໄປໂພສໃນສື່ສັງຄົມອອນລາຍ. ຈາກນັ້ນກໍເກີດຄວາມເຂົ້າໃຈຜິດ ແລະ ເຮັດໃຫ້ສັງຄົມແຫ່ກັນໄປປະນາມຄົນຈັດງານ ຈົນເກີດດຣາມາໃນທີ່ສຸດ. ແຕ່ວ່າເນາະ ໃນຄວາມເປັນຈິງແລ້ວ ຜູ້ຈັດງານກໍໄດ້ມີການເຈລະຈາ ແລ້ວກະໄດ້ມີຂໍ້ຕົກລົງກັບເຈົ້າຂອງໄຮ່ໄປແລ້ວ. ແຕ່ວ່າເຈົ້າຂອງໄຮ່ ແລະ ເຈົ້າຂອງທີ່ນານັ້ນ ໄດ້ຍິນຍອມໃຫ້ມີການຈັດງານບໍລິເວນນັ້ນ. ເຊິ່ງວ່າໃນການໃຊ້ພື້ນທີ່ຈັດງານຕ່າງໆນີ້ ກໍອາດຈະມີການຊົດເຊີຍກ່ອນໜ້ານີ້ແລ້ວທ່ານຜູ້ຊົມ. ແລະ ໃນລ່າສຸດໃນປັດຈຸບັນນີ້ເນາະ ກໍຄືວ່າເຈົ້າຂອງທີ່ນາ ຫຼືວ່າເຈົ້າຂອງໄຮ່ຕ່າງໆ ກໍໄດ້ອອກມາຊີ້ແຈງ ແລະ ຂໍໃຫ້ຜູ້ໂພສຂ່າວມົ້ວຫັ້ນນະ ອອກມາສະແດງຄວາມຮັບຜິດຊອບ ໂດຍການໄປແກ້ຂ່າວໃຫ້ມັນຖືກຕ້ອງ. ດຽວເຮົາໄປເບິ່ງຄລິບທີ່ວ່າເຈົ້າຂອງໄຮ່ເຈົ້າຂອງນາໄດ້ມີການຊີ້ແຈງກ່ອນ. ງານບຸນບັ້ງໄຟເນາະ ແບບວ່າເຕັມໃຈໃຫ້ເພິ່ນເຮັດ ແຕ່ວ່າມັນກະບໍ່ເປັນຫຍັງ ສະຖານທີ່ແບບນີ້ມັນບໍ່ ສິ່ງທີ່ເພິ່ນໂພສໄປຫັ້ນນະ ຜູ້ທີ່ວ່າສ້າງຄວາມເສຍຫາຍແບບເອົາ ດັງໆ ໂລດ ແບບຜູ້ທີ່ວ່າເຂົາເຈົ້າໄປລົງເຟສລົງລາຍແບບແນວ ເພາະວ່າດິນຕອນນີ້ຫັ້ນ ຄອບຄົວຂອງຂ້ອຍນີ້ໄດ້ຖວາຍໃຫ້ວັດ ໃຫ້ເພິ່ນຈັດງານບຸນບັ້ງໄຟເນາະ ແບບວ່າເຕັມໃຈໃຫ້ເພິ່ນເຮັດ ແຕ່ວ່າມັນກະບໍ່ເປັນຫຍັງ ສະຖານທີ່ແບບນີ້ມັນບໍ່ພຽງພໍ ແລ້ວເຮົາກະໃຫ້ເພິ່ນເຂົ້າມາພີ້ ແລ້ວມັນກະບໍ່ເປັນຫຍັງ ແຕ່ວ່າເຕັມໃຈໃຫ້ເພິ່ນ ແລ້ວກະຜູ້ໃດທີ່ວ່າໄດ້ໄປໂພສໄປລົງຊັ້ນ ກໍຂໍໃຫ້ມາແຈ້ງ ໃຫ້ຂໍມາແກ້ຂ່າວເດີ ເພາະວ່າມັນສ້າງຄວາມເສຍຫາຍໃຫ້ບ້ານເມືອງເຮົາ. ເມືອງເຮົາມັນເປັນສ້າງບຸນບັ້ງໄຟຫັ້ນນະ ແລ້ວເພິ່ນມາໂພສແບບນີ້ມັນກະບໍ່ດີຫັ້ນນະ ກໍຂໍໃຫ້ມາແຈ້ງຂ່າວນຳເພິ່ນ ມາແກ້ຂ່າວໃຫ້ພວກເຮົາແດ່ ເພາະວ່າຄອບຄົວພວກຂ້ອຍກໍບໍ່ດີໃຈຫັ້ນນະ. ໃນນາມຕາງໜ້າທີ່ວ່າໃນງານຈັດງານບຸນບັ້ງໄຟ ມະຫະກຳບຸນບັ້ງໄຟຄັ້ງນີ້ນະ ໃນເມື່ອມັນເປັນລັກສະນະນີ້ແລ້ວ ຢາກໃຫ້ພວກທ່ານທີ່ລົງໂຊຊຽວ ຫຼືວ່າລົງເຟສລົງເອີຍກະຢ່າ ແນວທີ່ມັນແຕກແຍກຄວາມສາມັກຄີ ແນວທີ່ມັນ ຢາກໃຫ້ພວກທ່ານມາແກ້ເນາະ ວ່າພວກເຮົາເຮັດຄັ້ງນີ້ມັນບໍ່ແມ່ນເຮັດໃນນາມສ່ວນຕົວ ເຮັດໃນນາມຕາມຮີດຕາມຄອງ ຕາມອັນນີ້. ດຽວນີ້ທາງເຈົ້າຂອງດິນ ເຈົ້າຂອງໄຮ່ ຜູ້ຖືກເສຍຫາຍນີ້ເພິ່ນຍິນດີ ເພິ່ນຍັງຖວາຍໃຫ້ອີກ. ເຊິ່ງພວກຂ້າພະເຈົ້າຈະຄ່ອຍໄດ້ພ້ອມກັນສົມທົບກັບອົງການຈັດຕັ້ງທຸກພາກສ່ວນ ໄດ້ມາຈັດງານບຸນຄັ້ງນີ້ເນາະ ໃນເມື່ອມາເຮັດອັນນີ້ ມັນກະຢາກໃຫ້ພວກທ່ານແຫຼະ ເຂົ້າມາແກ້ໄຂ ເພາະດຽວນີ້ມັນສ້າງຄວາມເສຍຫາຍໃຫ້ພວກເຮົາ ສ້າງຄວາມສາມັກຄີ ແຕກແຍກຄວາມສາມັກຄີລະຫວ່າງຮີດຄອງ ລະຫວ່າງສາສະໜາ ຫຼືວ່າທຸກຢ່າງທີ່ເຮົາເຄີຍປະຕິບັດມານີ້ເນາະ. ເອົາ ຂໍໃຫ້ພວກທ່ານມາແກ້ຂ່າວດ່ວນໆ. ເອົາ ຂໍຈົບ ຂອບໃຈ. ແລະ ທີ່ຜ່ານໄປກໍຈະເປັນຄລິບທີ່ວ່າເຈົ້າຂອງໄຮ່ໄດ້ມີການຊີ້ແຈງອອກມາ ກໍຄືວ່າຢາກໃຫ້ຝາກເຖິງຜູ້ທີ່ເປັນຕົ້ນເລື່ອງ ໃຫ້ອອກມາສະແດງຄວາມຮັບຜິດຊອບ ແກ້ຂ່າວ ຫຼືວ່າອະທິບາຍເຫດການຄືນ ເພື່ອໃຫ້ສັງຄົມເຂົ້າໃຈ ແລະ ກະປ້ອງກັນຄວາມສັບສົນທີ່ເກີດຂຶ້ນໃນສັງຄົມ. ເພາະວ່າຊາວເນັດຈຳນວນບໍ່ນ້ອຍທີ່ວ່າເຂົ້າໄປປະນາມຄົນຈັດງານ ແລະ ແຂກທີ່ໄປທ່ຽວງານ ວ່າໄປຢຽບຕົ້ນເຂົ້າ ສ້າງຄວາມເສຍຫາຍໃຫ້ກັບພໍ່ແມ່ປະຊາຊົນໃນບ້ານໃກ້ເຮືອນຄຽງ, ສ້າງຄວາມເດືອດຮ້ອນໃຫ້ກັບພໍ່ແມ່ປະຊາຊົນຈັ່ງຊີ້ນະ. ແລະ ການທີ່ເຮົາໄປແກ້ຂ່າວນີ້ເນາະ ມັນກໍເພື່ອບໍ່ໃຫ້ເກີດພາບລົບກັບເມືອງທ່ອງທ່ຽວ ຢ່າງເຊັ່ນເມືອງເຟືອງ. ເພາະວ່າເມືອງເຟືອງນີ້ກໍເປັນແລນມາກບ່ອນໜຶ່ງທີ່ວ່ານັກທ່ອງທ່ຽວນິຍົມໄປທ່ຽວກັນ ຢູ່ທີ່ເຮືອນແພເມືອງເຟືອງເນາະ. ອັນນີ້ຫຼາຍຄົນໜ້າຈະຮູ້ຈັກ ທັງພີ່ນ້ອງຊາວໄທ ແລະກະຊາວລາວ ທັງຊາວຈີນຕ່າງໆເນາະ ມັກຈະໄປທ່ຽວໃນທຳມະຊາດແບບນີ້. ເພາະວ່າຄົນມາທ່ຽວງານບຸນສ່ວນຫຼາຍກໍຈະມາຈາກທົ່ວສາລະທິດ ບໍ່ວ່າຈະເປັນທັງພາຍໃນ ແລ້ວກໍຕ່າງປະເທດທີ່ວ່າເຂົ້າມາທ່ຽວງານບຸນບັ້ງໄຟໃນປີນີ້. ສະນັ້ນເຮົາຈຶ່ງຈຳເປັນຕ້ອງຮ່ວມແຮງຮ່ວມໃຈກັນເປັນເຈົ້າພາບທີ່ດີ ເພື່ອບໍລິການ ແລະ ດຶງດູດນັກທ່ອງທ່ຽວໃຫ້ເຂົ້າມາທ່ຽວບ້ານເຮົາໃຫ້ນັບມື້ນັບຫຼາຍຂຶ້ນເນາະ. ເພາະວ່າເມືອງເຟືອງກໍເປັນຈຸດແລນມາກຢ່າງທີ່ເຮົາໄດ້ກ່າວໄປຫັ້ນແຫຼະ ນັກທ່ອງທ່ຽວນິຍົມໄປທ່ຽວກັນຫຼາຍຢູ່. ແຕ່ຖ້າຫາກວ່າເຮົາເຮັດໃຫ້ມັນເກີດພາບລົບຕ່າງໆ ນັກທ່ອງທ່ຽວກໍອາດຈະສູນຫາຍໄປກໍເປັນໄປໄດ້. ແລະ ໃນສຸດທ້າຍນີ້ເນາະ ສຳລັບທ່ານຜູ້ຊົມຄົນໃດທີ່ຍັງບໍ່ໄດ້ໄປທ່ຽວບຸນບັ້ງໄຟເມືອງເຟືອງໃນປີນີ້ ຢ່າງເຊັ່ນຂ້າພະເຈົ້າກໍບໍ່ໄດ້ໄປຄືກັນ. ແຕ່ບໍ່ເປັນຫຍັງທ່ານຜູ້ຊົມ ດຽວເຮົາຈະເກັບເອົາບັນຍາກາດບຸນບັ້ງໄຟເມືອງເຟືອງມາຝາກທ່ານຜູ້ຊົມເນາະ. ດຽວເຮົາຈະປະມວນພາບໃຫ້ທ່ານຜູ້ຊົມໄດ້ເບິ່ງ ດຽວເຮົາໄປເບິ່ງນຳກັນເລີຍ. ແລະ ທີ່ຜ່ານໄປກໍຈະເປັນບັນຍາກາດງານບຸນບັ້ງໄຟຢູ່ທີ່ເມືອງເຟືອງເນາະ ກໍຖືວ່າຄຶກຄື້ນຢ່າງທີ່ເຮົາໄດ້ກ່າວໄປ ຖືວ່າມີຄົນຫຼາຍໝື່ນຄົນໄປທ່ຽວຊົມທ່ານຜູ້ຊົມເນາະ ທັງພາຍໃນ ແລະ ກໍຕ່າງປະເທດ. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເນາະ ເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດມີຄວາມຄິດຄວາມເຫັນຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. และแก้เมาค้างในตัวเดียวกัน รสชาติดี กลิ่นหอมกินง่าย